ສະບາຍດີນ້ອງໆທຸກຄົນ, ມື້ນີ້ເລົາຊື່ກໍຈະມາສອນພາສາຈີນໃຫ້ນ້ອງໆທຸກຄົນໄດ້ຮຽນຮູ້ອີກແລ້ວ. ເຊິ່ງມື້ນີ້ເລົາຊື່ກໍຈະມາສອນຄຳສັບພາສາຈີນ ຄຳວ່າ ປູປີ້ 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 ເປັນສອງຄວາມໝາຍກໍຄື ຄວາມໝາຍທີໜຶ່ງກໍຄື ບໍ່ຕ້ອງ, ຄວາມໝາຍທີສອງກໍຄື ບໍ່ຈຳເປັນຕ້ອງ. ສະນັ້ນ ພວກເຮົາມາເບິ່ງປະໂຫຍກຕົວຢ່າງງ່າຍໆນຳກັນ. ປະໂຫຍກທີໜຶ່ງ ໃຊ້ປູປີ້ໃນຄວາມໝາຍທີ່ວ່າ ບໍ່ຕ້ອງ. ຕົວຢ່າງງ່າຍໆກໍຄື 你不必担心，我会帮你的。你不必担心，我会帮你的。 ແປວ່າ ເຈົ້າບໍ່ຕ້ອງກັງວົນ, ຂ້ອຍຈະຊ່ວຍເຈົ້າເອງ. ປະໂຫຍກທີສອງ ໃນຄວາມໝາຍທີ່ວ່າ ບໍ່ຈຳເປັນຕ້ອງ, ບໍ່ຈຳເປັນຕ້ອງ. ຕົວຢ່າງງ່າຍໆ 你不必买那么贵的礼物。你不必买那么贵的礼物。 ແປວ່າ ເຈົ້າບໍ່ຈຳເປັນຕ້ອງຊື້ຂອງຂວັນແພງຂະໜາດນັ້ນ. 你不必买那么贵的礼物。 ອັນນີ້ແມ່ນການໃຊ້ໃນຄວາມໝາຍທີ່ວ່າ ບໍ່ຈຳເປັນຕ້ອງ. ສະນັ້ນ ຖ້ານ້ອງໆຢາກຮູ້ກ່ຽວກັບຄຳໃດ ສາມາດຄອມເມັນມາໄດ້, ດຽວເລົາຊື່ກໍຈະມາເຮັດຄລິບສອນໃຫ້ທຸກຄົນໄດ້ຮຽນຮູ້ນຳກັນເດີ້. ແລ້ວສຳລັບມື້ນີ້ ເລົາຊື່ຕ້ອງຂໍລາໄປກ່ອນ. 好的，大家再见。